ລູກຄ້າທາງພາກໃຕ້ກຽມຕ້ອນຮັບໂຊກໃຫຍ່. ໃນວັນທີ 9 ເດືອນ 11 ປີ 2019 ທະນາຄານຮ່ວມພັດທະນາຈະລົງໄປຈັດກິດຈະກຳແຈກໂຊກໃຫຍ່ ກັບໂປຣໂມຊັນຍິ້ມຮັບສາມລະດູ ທີ່ນະຄອນປາກເຊ, ເຊິ່ງໃນງານຈະມີການຈັບລາງວັນແຈກລົດໃຫຍ່ ໂຕໂຍຕ້າ ວີອອສ. ພິເສດໄປກວ່ານັ້ນ, ສະເພາະລູກຄ້າສີ່ແຂວງພາກໃຕ້ ເຊັ່ນ ສາລະວັນ, ເຊກອງ, ຈຳປາສັກ, ອັດຕະປື ຍັງມີໂປຣໂມຊັນພິເສດ, ພຽງແຕ່ເປີດບັນຊີທຸກປະເພດ ກໍລຸ້ນຮັບບັນຊີເງິນຝາກ ລວມມູນຄ່າ 6 ລ້ານກີບ. ຢ່າລືມພາກັນໄປຮ່ວມງານໃນວັນທີ 9 ເດືອນ 11 ປີ 2019 ທີ່ສູນການຄ້າເຟຣນຊິບມໍ ນະຄອນປາກເຊ ມື້ດຽວເທົ່ານັ້ນ. ສຳລັບທ່ານໃດທີ່ໄປຮ່ວມງານ, ທ່ານອາດຈະເປັນຜູ້ໂຊກດີຮັບລົດກັບບ້ານກໍເປັນໄປໄດ້. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ.